ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ວ່າດ້ວຍຄວາມສຳຄັນທາງດ້ານທີ່ຕັ້ງຂອງປະເທດລາວ ທີ່ມີຕໍ່ປະເທດມະຫາອຳນາດຕ່າງໆ, ບໍ່ວ່າຈະເປັນປະເທດມະຫາອຳນາດຕາເວັນອອກ ຫຼື ປະເທດມະຫາອຳນາດຕາເວັນຕົກ, ຕ່າງກໍມີຄວາມຕ້ອງການຢາກເຂົ້າມາຜູກມິດ ຫຼືວ່າຢາກເຂົ້າມາຍຶດຄອງປະເທດລາວທັງນັ້ນ, ທ່ານຜູ້ຊົມ. ທ່ານຜູ້ຊົມຮູ້ບໍ່ວ່າປະເທດລາວຂອງພວກເຮົານັ້ນ ມີຄວາມສຳຄັນຕໍ່ປະເທດຈີນ, ຫວຽດນາມ, ອາເມລິກາ ແລະ ປະເທດໄທຫຼາຍໜ້ອຍພຽງໃດ? ອີງໃສ່ທີ່ຕັ້ງຂອງປະເທດລາວທີ່ຕັ້ງຢູ່ຈຸດໃຈກາງຂອງບັນດາປະເທດເຫຼົ່ານີ້ ແລະ ຍັງຕິດກັບປະເທດມະຫາອຳນາດເກີດໃໝ່ຢ່າງປະເທດຈີນນຳອີກ. ເພາະສະນັ້ນ ປະເທດລາວຂອງພວກເຮົາຈຶ່ງມີບົດບາດສຳຄັນໃນການກາຍເປັນຂົວເຊື່ອມຕໍ່ລະຫວ່າງປະເທດຢູໂຣບ, ປະເທດຈີນ ເຂົ້າກັບບັນດາປະເທດໃນອະນຸພາກພື້ນອາຊີຕາເວັນອອກສຽງໃຕ້ຂອງພວກເຮົາ. ສຳລັບຄວາມສຳຄັນຂອງປະເທດລາວຕໍ່ປະເທດຫວຽດນາມນັ້ນ ແມ່ນມີຄວາມສຳຄັນເປັນພິເສດ, ເພາະປະເທດລາວຂອງພວກເຮົາໄດ້ກາຍເປັນປ້ອມປາການດ້ານໜ້າຕ້ານຄ້າຍທຶນນິຍົມໃຫ້ກັບຫວຽດນາມຢ່າງອັດຕະໂນມັດ. ໃນຂະນະທີ່ປະເທດຈີນໄດ້ແຜ່ອຳນາດເຂົ້າມາປະເທດລາວຢ່າງຕໍ່ເນື່ອງນັ້ນ, ຫວຽດນາມເອງກໍພະຍາຍາມສານສາຍສຳພັນກັບລາວທຸກມິຕິ ແລະ ເລິກເຊິ່ງຂຶ້ນກວ່າເກົ່າ, ເພາະຫວຽດນາມເອງກໍຢ້ານສູນເສຍລາວໃຫ້ກັບຈີນເຊັ່ນດຽວກັນ. ດັ່ງນັ້ນ ພວກເຮົາຈຶ່ງມັກຈະເຫັນໂຄງການຮ່ວມມືຂະໜາດໃຫຍ່ທີ່ລັດຖະບານທັງສອງປະເທດ ກໍຄືລາວ ແລະ ຫວຽດນາມນັ້ນ ໄດ້ລົງທຶນຮ່ວມກັນ, ບໍ່ວ່າຈະເປັນການສ້າງທາງລົດໄຟຈາກວຽງຈັນຫາຫວຽດນາມ, ການສ້າງທາງດ່ວນວຽງຈັນ-ຮ່າໂນ້ຍ ແລະ ການທີ່ຫວຽດນາມນັ້ນມອບທ່າເຮືອຫວຸງອາງໃຫ້ກັບປະເທດລາວຂອງພວກເຮົາຄຸ້ມຄອງ, ເຊິ່ງປະເທດລາວຂອງພວກເຮົາຖືຫຸ້ນສູງເຖິງ60%. ນອກຈາກນັ້ນກໍຍັງມີການຮ່ວມມືທາງດ້ານການທະຫານ, ການເມືອງ ກໍໄດ້ຮັບການຜັນຂະຫຍາຍຢ່າງກວ້າງຂວາງ. ເວົ້າງ່າຍໆກໍຄືຫວຽດນາມນັ້ນຈະບໍ່ປະປ່ອຍໃຫ້ລາວຫຼຸດມືໄປຢ່າງເດັດຂາດ, ທ່ານຜູ້ຊົມ. ບັດນີ້ເຮົາມາເບິ່ງຄວາມສຳຄັນຂອງປະເທດລາວທີ່ມີຕໍ່ປະເທດຈີນ. ສຳລັບປະເທດຈີນນັ້ນ, ປະເທດລາວຂອງພວກເຮົາເປັນທັງປະເທດເພື່ອນມິດ, ປະເທດຄູ່ຄ້າ ແລະ ທັງເປັນແຫຼ່ງສະໜອງຊັບພະຍາກອນ ຫຼືວ່າສະໜອງວັດຖຸດິບໃຫ້ກັບປະເທດຈີນ. ປະເທດລາວຂອງພວກເຮົາມີຄວາມສຳຄັນຕໍ່ປະເທດຈີນໃນດ້ານພູມສາດການເມືອງ, ສຳຄັນຕໍ່ຄວາມໝັ້ນຄົງ ແລະ ຄວາມຢູ່ລອດຂອງປະເທດຈີນ. ເພາະໃນອະດີດທີ່ຜ່ານມານັ້ນ, ຝຣັ່ງເສດ, ຍີ່ປຸ່ນ ກໍເຄີຍໃຊ້ເສັ້ນທາງ ຫຼືວ່າໃຊ້ປະເທດລາວນີ້ເປັນທາງຜ່ານເພື່ອເຂົ້າໄປຮຸກຮານ ແລະ ຍຶດຄອງປະເທດຈີນ. ໃນປັດຈຸບັນ ສະຫະລັດອາເມລິກາເອງກໍພະຍາຍາມດຶງເອົາປະເທດລາວໄປຢູ່ໃນອຳນາດຂອງອາເມລິກາ. ທັງນີ້ກໍເພື່ອໃຊ້ປະເທດລາວນັ້ນເປັນຖານປະຕິບັດການປັ່ນປ່ວນ ຫຼືວ່າສືບສອດແນມປະເທດຈີນນັ້ນເອງ. ຈາກຈຸດທີ່ຂ້າພະເຈົ້າກ່າວມານີ້ ຈຶ່ງສາມາດເວົ້າໄດ້ວ່າຈີນນັ້ນຈະບໍ່ປະປ່ອຍປະເທດລາວໃຫ້ຫຼຸດມືໄປຢ່າງແນ່ນອນ, ທ່ານຜູ້ຊົມ. ສ່ວນວ່າສະຫະລັດອາເມລິການັ້ນ ກໍຄືດັ່ງທີ່ຂ້າພະເຈົ້າໄດ້ກ່າວໄວ້ນັ້ນແຫຼະ, ທ່ານຜູ້ຊົມ. ປະເທດລາວຂອງພວກເຮົາຕັ້ງຢູ່ ແລະ ອ້ອມຮອບໄປດ້ວຍບັນດາປະເທດຕ່າງໆ ດັ່ງນີ້: ຕິດກັບປະເທດກຳປູເຈຍ, ຕິດກັບປະເທດໄທ, ປະເທດພະມ້າ, ປະເທດຫວຽດນາມ ແລະ ປະເທດຈີນ ເປັນຕົ້ນ, ເຊິ່ງມັນໄດ້ກາຍເປັນຈຸດຍຸດທະສາດ ແລະ ແຜນການແຜ່ອຳນາດຕາມທີ່ອາເມລິກາຕ້ອງການພໍດີ. ຖ້າຫາກວ່າສະຫະລັດອາເມລິກາສາມາດຍຶດຄອງ ແລະ ເອົາປະເທດລາວມາເປັນພັກພວກໄດ້ນັ້ນ, ສະຫະລັດອາເມລິກາກໍຈະມີຄວາມສະດວກສະບາຍໃນການສືບສອດແນມແຊກແຊງກິດຈະການພາຍໃນຂອງປະເທດຈີນ, ຫວຽດນາມ, ພະມ້າ, ກຳປູເຈຍ, ໂດຍສະເພາະປະເທດຈີນເປັນຕົ້ນ. ເພາະສະຫະລັດອາເມລິການັ້ນໄດ້ກຳນົດໃຫ້ປະເທດຈີນເປັນສັດຕູຍຸດທະສາດຂອງອາເມລິກາໄປແລ້ວ. ເພາະສະນັ້ນ ສະຫະລັດອາເມລິກາຈຶ່ງພະຍາຍາມເຮັດທຸກວິທີທາງເພື່ອດຶງເອົາປະເທດລາວມາເປັນພັກພວກໃຫ້ໄດ້. ແຕ່ກໍຄົງຈະເປັນເລື່ອງທີ່ຍາກສຳລັບສະຫະລັດອາເມລິກາ, ເພາະຈີນ ແລະ ຫວຽດນາມນັ້ນກໍຄົງຈະບໍ່ປະປ່ອຍໃຫ້ລາວຕົກຢູ່ໃນກຳມືຂອງສະຫະລັດອາເມລິກາ ຫຼືວ່າໄປເປັນພັກພວກຂອງສະຫະລັດອາເມລິກາຢ່າງແນ່ນອນ, ທ່ານຜູ້ຊົມ. ບັດນີ້ເຮົາມາເບິ່ງຄວາມສຳຄັນຂອງປະເທດລາວຕໍ່ປະເທດໄທ. ເວລານີ້ຖ້າຫາກວ່າພວກເຮົາສັງເກດຕາມໜ້າຂ່າວຕ່າງໆ, ປະເທດໄທນັ້ນແມ່ນມີຄວາມຂັດແຍ່ງ ແລະ ມີສັດຕູຮອບທິດ, ບໍ່ວ່າຈະເປັນມາເລເຊຍ, ກຳປູເຈຍ, ພະມ້າ, ຍົກເວັ້ນປະເທດລາວ. ດັ່ງນັ້ນ ເວລານີ້ໄທຈຶ່ງພະຍາຍາມເຮັດດີກັບປະເທດລາວແບບບໍ່ເຄີຍມີມາກ່ອນ. ທັງພາກລັດ ແລະ ພາກປະຊາຊົນຕ່າງກໍຢອດນ້ຳຫວານ ແລະ ຍ້ອງຍໍປະເທດລາວຢ່າງສຸດຂີດ. ດ້ານໜຶ່ງ ປະເທດໄທນັ້ນກໍຍັງຕ້ອງການໃຊ້ປະເທດລາວເປັນເສັ້ນທາງຂົນສົ່ງ ແລະ ລຳລຽງສິນຄ້າໄປຍັງປະເທດຈີນ, ລຳລຽງສິນຄ້າໄປຍັງປະເທດຫວຽດນາມ. ພ້ອມກັນນັ້ນ ໄທເອງກໍຍັງຕ້ອງການດຶງເອົາປະເທດລາວໄປເປັນພັກພວກ ໃນທ່າມກາງທີ່ໄທນັ້ນມີຄວາມຂັດແຍ່ງກັບປະເທດເພື່ອນບ້ານອື່ນໆ, ໂດຍສະເພາະຄວາມຂັດແຍ່ງລະຫວ່າງໄທກັບປະເທດກຳປູເຈຍນັ້ນເອງ. ເພາະຖ້າຫາກວ່າປະເທດໄທຜິດຖຽງກັບປະເທດລາວແລ້ວ, ກໍຄົງຈະບໍ່ມີປະເທດໃດທີ່ຕິດກັບໄທ, ດີກັບໄທອີກແລ້ວ, ທ່ານຜູ້ຊົມ. ນອກຈາກນັ້ນກໍຍັງມີບັນດາປະເທດໃນສະຫະພາບຢູໂຣບອື່ນໆ ທີ່ໄດ້ສະແດງຄວາມສົນໃຈກ່ຽວກັບທີ່ຕັ້ງຂອງປະເທດລາວ, ເພາະຈຸດທີ່ຕັ້ງຂອງປະເທດລາວນັ້ນ ມັນດັນມາຕິດກັບປະເທດຈີນ, ເຊິ່ງປະເທດຈີນນັ້ນເປັນປະເທດທີ່ມີເສດຖະກິດຂະໜາດໃຫຍ່, ມີຕະຫຼາດບໍລິໂພກສູງ ແລະ ຫຼາຍປະເທດກໍຕ້ອງການທຳມາຄ້າຂາຍ ຫຼືວ່າສົ່ງສິນຄ້າເຂົ້າໄປຂາຍໃນປະເທດຈີນ. ເພາະສະນັ້ນ ຫຼາຍປະເທດຈຶ່ງຫັນມາທີ່ປະເທດລາວ ເພື່ອໃຊ້ລາວເປັນຖານການຜະລິດ ແລະ ປ້ອນຕະຫຼາດຈີນນັ້ນເອງ. ສ່ວນວ່າປະເທດລາວຂອງພວກເຮົານັ້ນ ຈະມີການໝູນໃຊ້ທ່າແຮງບົ່ມຊ້ອນທາງດ້ານທີ່ຕັ້ງນີ້ແນວໃດ ເພື່ອສ້າງຜົນປະໂຫຍດໃຫ້ກັບປະເທດລາວສູງເທົ່າທີ່ຈະເປັນໄປໄດ້, ອັນນັ້ນກໍຕ້ອງຝາກໄວ້ນຳພາກສ່ວນທີ່ກ່ຽວຂ້ອງ ກໍຄືລັດຖະບານ ຄິດ ແລະ ຄົ້ນຄວ້າພິຈາລະນາໃຫ້ຖີ່ຖ້ວນ. ທ່ານຜູ້ຊົມ ສະບາຍດີ.